ນີ້ຄືສະພານລອຍລົດມໍໄຊຂ້າມຖະໜົນເນາະພີ່ນ້ອງເນາະ ນີ້ເນາະ. ໂອ້ໂຫ ນີ້ໆໆ ພີ່ນ້ອງເອີຍ ບ່າວສົມໝາຍເພິ່ງເຄີຍ ນີ້ຄືຖະໜົນຕ່າງຈັງຫວັດຂອງປະເທດໄທເດີພີ່ນ້ອງເດີ ພີ່ນ້ອງເອີຍ. ໃຫ້ມາເບິ່ງມາຊົມນຳກັນເນາະພີ່ນ້ອງ ວ່າແຄ່ນີ້ຖະໜົນອອກຂະໜາດຢູ່ຕ່າງຈັງຫວັດເນາະ ຈັກເລນອັນນີ້ເພິ່ນວ່ານີ້ ໜຶ່ງ ອັນນີ້ເຂົາກໍໄລ່ເລນມານີ້ ໄລ່ຂອບເລນ ເລນບໍ່ໄລ່ ເລນບໍ່ໄລ່ເນາະ ແຕ່ໄລ່ນີ້ສາມສີ່ເລນ. ອໍ ໄລ່ຕົວນີ້ ໜຶ່ງ ສອງ ສາມ ສີ່ເນາະ. ແລ້ວກໍອັນນີ້ນັ້ນກໍເປັນຄູ່ຂະໜານ. ອໍ ຕົວນັ້ນກໍເປັນຄູ່ຂະໜານແມ່ນບໍ່? ແມ່ນ. ໂອ້ໂຫເນາະ. ທາງນີ້ມັນທາງຕົງໄກໄງຍາວ ເປັນທາງຄູ່ຂະໜານກັນໄປ. ວ້າວ ພີ່ນ້ອງ ບັນຍາກາດເນາະ. ໂອ້ໂຫ ພີ່ນ້ອງເອີຍ ນີ້ ມາພາບ ມານີ້ກໍຍັງເຮັດຖະໜົນຢູ່ເດ້ພີ່ນ້ອງເອີຍ ນີ້ ສະພານ ເຮັດສະພານ. ໂອ້ ນີ້ເຮັດສະພານຂ້າມເນາະ. ເປັນທາງໄປບ້ານມະນຸດທຳບໍ່ນີ້ ຄືຈັ່ງໃດ? ນີ້ແຫຼະ ຄ້າຍໆແບບນີ້ແຫຼະ ທາງອັນນີ້ກໍຄືທາງເພິ່ນເຮັດໃໝ່ເນາະພີ່ນ້ອງ. ບ້ານມະນຸດທຳຍັງບໍ່ມີສ່ຳນີ້ເລີຍພີ່ນ້ອງນີ້ເນາະ. ແມ້ແຕ່ທາງແດງນີ້ເນາະ ຍັງດີກວ່າເດ້. ບໍ່? ນີ້ ນີ້ທາງ ນີ້ທາງແດງ ບົດອັດນີ້ບໍ່ທັນໄດ້ເທ ລາດຢາງບໍ່ທັນໄດ້ຫຍັງນີ້ກໍດີກວ່ານີ້ ຍັງດີກວ່າເດ້ນີ້ ນີ້ເຫັນບໍ່ນີ້ ຍັງງາມກວ່າເດ້ພີ່ນ້ອງເອີຍ. ປະເທດເພື່ອນບ້ານນີ້ນະ ນີ້ເບິ່ງເອົາຄວາມເພິ່ນເຮັດເນາະ ຄວາມເພິ່ນຊິຂະຫຍາຍ ຄວາມວ່າພັດທະນາຂອງເພິ່ນເນາະ ແລະ ມີແຕ່ລົດກັບຄົນເດ້ ມີແຕ່ລົດກັບຄົນເນາະ. ບໍ່ມີແບກຈອກເລີຍຕິ ບໍ່ໄດ້ມີເດ້ ໝາກຈອກໝາກຈົກແບກອຸລະດົມແບບໝູ່ບ້ານເຮົາອອກໄປແບບນີ້ເນາະພີ່ນ້ອງເນາະ. ນີ້ເບິ່ງເອົານະ ຄົນງານບໍ່ກີ່ຄົນນະ ເບິ່ງເອົາ ນີ້ເນາະ. ໂອ້ໂຫ ນີ້ ສິ່ງທີ່ເພື່ອນບ້ານເຮັດບໍ່ໄດ້ຄືຄວາມພັດທະນາ. ຄືວ່າແລ້ວນະ ມັນກໍຄ້າຍໆວ່າກໍງົບປະມານມັນກະຈາຍ ແມ່ນ ມັນກໍປະມານນັ້ນແຫຼະ ງົບກໍບໍ່ເຖິງ ຄວາມຄິດກໍບໍ່ເຖິງ. ຄວາມຄິດກໍລ້າຊ້າ ແຕ່ວ່າຖ້າເງິນ ຫຼືວ່າຖ້າເປັນເງິນເປັນຫຍັງນີ້ ໂອ້ ຄວາມຄິດໄວຂະໜາດເດ້ ສະໝອງໄວຂະໜາດເດ້. ບີບແລ້ວມັນສະປຣິງ ເອີຍ ເຂົາ ໂອ້ ເງິນເຂົ້າກະເປົາປຶບ ວາຍ ໄວປັບເລີຍເດ້. ນອນຢູ່ນີ້ກໍຕື່ນ. ແມ່ນ ນອນຢູ່ນີ້ກໍແມ່ນຕື່ນ ຄືແນວ ກໍເລີຍແບບວ່າ ຄວາມລ້າຊ້າ ບໍ່ທັນສະໄໝນຳເພິ່ນ. ນີ້ຂະໜາດບ່ອນກັບລົດເພິ່ນຍັງ ໂອ້ໂຫ ພີ່ນ້ອງ ມີແຕ່ຈະກິນຢ່າງດຽວ. ແມ່ນແລ້ວ ຄືເພິ່ນນີ້ເອົາ ປະຊາຊົນນີ້ອອກມາຫາເຮັດງານຕ່າງປະເທດນີ້ ເພື່ອເອົາເງິນພາສີກັບໄປໃຫ້ປະເທດ. ແມ່ນ ເພື່ອໃຫ້ໄປພັດທະນາ. ແມ່ນ ແຕ່ກັບໄປນີ້ ບັດນີ້ຄືເກົ່າ ກໍພັດທະນາ ພັດທະນາແຕ່ບ້ານເຈົ້າຂອງ. ເປັນໝູ່ບ້ານທີ່ພັດທະນາ ແຕ່ວ່າຈັກພັດທະນາຢູ່ໃສດຽວນີ້ ບໍ່ເຫັນບ່ອນພັດທະນາ. ມີແຕ່ພັດໄປນາ ມີແຕ່ພັດໄປນາ ລົງທົ່ງລົງທ່າຢ່າງດຽວ ລົງທົ່ງລົງທ່າຢ່າງດຽວເນາະພີ່ນ້ອງ. ອັນນີ້ຄືບ່າວສົມໝາຍເວົ້າແບບວ່າຕົງໆເລີຍເນາະພີ່ນ້ອງເນາະ ເວົ້າແບບ ຄືປຽບທຽບວ່າ ເອົາ ເວົ້າງ່າຍໆ ບ້ານບ່າວສົມໝາຍເນາະ ຢາກໃຫ້ມັນຈະເລີນນຳເພິ່ນ. ຢາກໃຫ້ຈະເລີນແບບວ່າ ຢາກໃຫ້ມີແບບບ້ານເພິ່ນແບບນີ້ນະ ທາງເຂົ້າບ້ານ ບໍ່ໄດ້ວ່າຢາກໃຫ້ມັນຫຼູຫຼາແບບນີ້ດອກພີ່ນ້ອງ. ບໍ່ໄດ້ວ່າມາປຽບທຽບໃຫ້ ບໍ່ໄດ້ ເປັນຜົນລົບ. ແມ່ນ ບໍ່ໄດ້ປຽບທຽບວ່າໃຫ້ເປັນຜົນລົບເດີ ບໍ່ໄດ້ຍ້ອງວ່າປະເທດໄທເພິ່ນ ຖະໜົນບ້ານເພິ່ນຄືໃຫຍ່ຢູ່ແລ້ວເນາະພີ່ນ້ອງ ຄືງາມຢູ່ແລ້ວນີ້. ອັນນີ້ກໍຄືຢາກໄດ້ຢາກມີຄືເຂົາ ຢາກໃຫ້ບ້ານເຮົາມີ ຢາກໃຫ້ບ້ານເມືອງເຮົານີ້ເບິ່ງເອົາເປັນຕົວຢ່າງເນາະວ່າ ໃຫ້ໄປພັດທະນາ ຢາກໃຫ້ມີແບບບ້ານເພິ່ນ ແບບທາງບໍ່ຕ້ອງໃຫຍ່ດອກ ບ້ານຜົມນະ ສອງເລນ ບໍ່ໄດ້ ມັນດີເດ້ຈັກໜ້ອຍ. ແມ່ນ ຄັນໄປເບິ່ງຄັກໆນີ້ ທາງຂຶ້ນແບບ ທາງຂຶ້ນວຽງນີ້ນະ ທາງຂຶ້ນວຽງ ຂຶ້ນຫຼວງພະບາງ ທາງລົງປາກຊ່ອງປາກເຊນີ້ ໃຫ້ໄປເບິ່ງຄັກໆເດີ ມີແຕ່ຂຸມແຕ່ບໍ່ ມີແຕ່ນ້ຳສ້າງ. ບໍ່ ຖະໜົນນີ້ນະ ຖະໜົນນີ້ ເປັນຫຼຸມແຮງ ລົດແຮງແລ່ນນີ້ແຮງແຕກອອກ ແຕກອອກ ລຸບລັບ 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 ນີ້ແຫຼະ ແບບນີ້ແຫຼະ ນີ້ ພີ່ນ້ອງເອີຍ ຄືເຮົາ ບ່າວສົມມານເວົ້ານີ້ ຄືຢາກແບບວ່າ ທາງເຂົ້າໝູ່ບ້ານກໍຢາກໃຫ້ແບບລະດົມ ອັນ ແບບວ່າລະດົມກັນແບບວ່າຫຍັງ ເງິນເກັບກໍເກັບ ແບບສ້າງໃຫ້ມັນ ຄື ກໍບໍ່ໄດ້ເຮັດ ບໍ່ໄດ້ເຮັດເບິ່ງກ່ອນເຮົາດອກ ໃຫ້ພໍດີ ແມ່ນ ລູກຫຼານອະນາຄົດແມ່ນບໍ່ ເພື່ອລູກເພື່ອຫຼານເຮົາ ເຂົາຂຶ້ນມາເຫັນວ່າ ບ້ານເຮົານີ້ໄປມາທ່ຽວງ່າຍແມ່ນບໍ່ ຄືເຮົານີ້ຈັກຊິໄດ້ກັບບ້ານຫຼືບໍ່ແບບນີ້ ກໍ ຈັກຊິໄດ້ເຫັນຕອນນັ້ນບໍ່ ຈັກຊິໄດ້ເຫັນຕອນນັ້ນບໍ່ ກໍຄືເພື່ອລູກເພື່ອຫຼານ ເພື່ອຄົນໃນບ້ານໃນເມືອງ ໄປມາສະດວກປອດໄພຫັ້ນແຫຼະ ຢາກໃຫ້ແບບວ່າພັດທະນາ ແຕ່ບໍ່ພັດ ມີແຕ່ພັດໄປໜ້າ ມີແຕ່ພັດໄປໄຮ່ໄປນາ ພີ່ນ້ອງເອີຍ. ນີ້ຄືຖະໜົນຕ່າງຈັງຫວັດເນາະ ພີ່ນ້ອງເນາະ ໃຫ້ແບບວ່າ ອີ່ຫຍັງອັນນີ້ ອຳເພີ ນີ້ຫຼາຍເນາະ ນີ້ ໂອ້ ນີ້ມາເອົາດິນນີ້ໄປໃສ່ນັ້ນເດ້ພີ່ນ້ອງເນາະ ດິນເກົ່າເຂົານີ້ກໍມີປະໂຫຍດເດ້. ໂອ້ ທົ່ງນາມີຮອດງົວເດີພີ່ນ້ອງເອີຍ. ໂອ້ໂຫ ພູເຂົາງາມ. ນີ້ຄືຊິຂຶ້ນສະພານເນາະພີ່ນ້ອງ. ພູເຂົາອີ່ຫຍັງຫັ້ນນະ ວ້າ ມີຮອດພູເຂົາເດີພີ່ນ້ອງເອີຍ. ນີ້ແຫຼະຄວາມທີ່ວ່າແຕກຕ່າງເນາະ ບ່າວສົມໝາຍໄດ້ອອກມາ ຕ່າງຈັງຫວັດເປັນຕາເບິ່ງເດ້ ຖະໜົນຕ່າງຈັງຫວັດ ຫຼືວ່າຕ່າງຈັງຫວັດນີ້ຄືຊິແບບຊິສວຍຊິງາມເລີຍເນາະພີ່ນ້ອງເນາະ. ເປັນທົ່ງໄຮ່ທົ່ງນາ ນີ້ ໂອ້ໂຫ ນີ້ພີ່ນ້ອງເອີຍ ພີ່ນ້ອງເອີຍ ພູອີ່ຫຍັງອັນນີ້ ພຸ້ນນະ ໂອ້ ວັດ ຮະ ວັດບໍ່ໄດ້ ວັດໄດ້ເລີຍນະ ແມ່ນບໍ່ວັດ ນີ້ແຫຼະ ຄືຄັນແບບວ່າປະຕິບັດທຳ ຄັນວັດກະດີໄດ໋ແບບນີ້ເນາະ ງຽບສະຫງົບດີ. ນີ້ເນາະ ໂອ້ ພີ່ນ້ອງເອີຍ ຖະໜົນຕ່າງຈັງຫວັດເນາະ. ຕັດໄປໄວ້ບ້ານຈັກເສັ້ນບໍ່? ຢາກໄດ້ຢູ່ ບໍ່ໄດ້ຢາກໄດ້ແບບວ່າຊ່ຳນີ້ດອກ ຢາກໄດ້ຂອບໆທາງນອກມັນພຸ້ນກໍໄດ້. ເອົາໄດ້ເລີຍຕິ. ຈັກໜ້ອຍເຂົາກໍພັດທະນາໃຫ້ດອກ. ເບິ່ງຄລິບກັນໄປຍາວໆເນາະພີ່ນ້ອງເນາະ ຄືຖະໜົນຕ່າງຈັງຫວັດນີ້ງາມຢູ່ແລ້ວເນາະ ບ່າວສົມໝາຍກໍຈົນບໍ່ຮູ້ວ່າແນວຊິພາກ ກໍຊິບັນຍາຍແບບໃດເນາະ ບັນຍາຍຈົນບໍ່ຖືກເນາະ ຄວາມສວຍຄວາມງາມ. ແລະມີບ່ອນໜຶ່ງພີ່ນ້ອງ ບ່າວສົມໝາຍຊິໃຫ້ເບິ່ງ ສະພານລອຍມໍໄຊຂ້າມຖະໜົນນີ້ນະ ພີ້ ດຽວນີ້ນະ ບໍ່ເຄີຍເຫັນຈັກເທື່ອນີ້. ນີ້ໆໆ ເຫັນບໍ່ ນີ້ໆ ເຫັນບໍ່ພີ້ ນີ້ ສະພານມໍເຕີໄຊ ສະພານມໍເຕີໄຊພີ່ນ້ອງ. ໂອ້ໂຫ ນີ້ ປາດໂທ້ ວ່າມີແຕ່ສະພານຄົນຂ້າມຕິ. ວ່າແຕ່ມີແຕ່ສະພານຄົນຂ້າມເນາະ ມັນຊິໄດ້ ສະພານມໍເຕີໄຊກໍຂ້າມ ສະພານມໍເຕີໄຊກໍຂ້າມໄດ້ເດີພີ່ນ້ອງເອີຍ. ນີ້ໆເນາະ ນີ້ບ່າວສົມໝາຍຊິພາໄປໃຫ້ເບິ່ງໃກ້ໆ ປາດໂທ້ ພີ່ນ້ອງເອີຍ ພີ່ນ້ອງເອີຍ. ດຽວໄປເບິ່ງນຳກັນເລີຍເນາະພີ່ນ້ອງເນາະ. ເຫັນບໍ່ພີ່ນ້ອງ ລົດຂຶ້ນທາງດ່ວນ ບໍ່ແມ່ນ ລົດຂຶ້ນສະພານລອຍພີ່ນ້ອງນີ້ ຂໍໂທດ. ມໍໄຊໄປກັບລົດ. ໂອ້ໂຫ ມໍໄຊກັບລົດ ນີ້ ເຮັດໄວ້ເພື່ອໃຫ້ມໍໄຊກັບລົດບໍ່ພີ່ນ້ອງ ອັນນີ້ຂ້າມຖະໜົນໄປຝັ່ງນັ້ນເນາະ. ໄກໂພດ ປາດໂທ້ ນີ້ຄືຄວາມແບບວ່າ ສະດວກປອດໄພໄດ໋ແບບນີ້ເນາະ. ແມ່ນແລ້ວ ປອດໄພສຸດ ບໍ່ຕ້ອງໃຫ້ມັນລອຍຂ້າມ. ເຫັນບໍ່ ພໍ່ໃຫຍ່ລາວກໍສຳບາຍແລ້ວເນາະ ພຸ້ນນະພີ່ນ້ອງເອີຍ. ຂຶ້ນສະພານໄວ ເພິ່ນຄວາມມາແລ້ວ ພຸ້ນ ເຫັນບໍ່ພີ່ນ້ອງ ພຸ້ນ ຂຶ້ນສະພານແລ້ວໄວເລີຍພຸ້ນນະ. ໂອ້ໂຫ ນີ້ ຮະ ນີ້ຄືສະພານລອຍລົດມໍໄຊຂ້າມຖະໜົນເນາະພີ່ນ້ອງເນາະ ນີ້ເນາະ. ໂອ້ໂຫ ນີ້ໆໆ ພີ່ນ້ອງເອີຍ ບ່າວສົມໝາຍເພິ່ງເຄີຍເຫັນ ເຄີຍເຫັນແຕ່ສະພານຄົນຂ້າມເນາະພີ່ນ້ອງ. ນີ້ພີ່ນ້ອງ ແຍກອອກໄປນີ້ກໍຄືຖະໜົນຕ່າງຈັງຫວັດຂອງແທ້ເລີຍນີ້ເນາະ. ໂອ້ໂຫ ນີ້ພີ່ນ້ອງເອີຍ ນີ້ກໍຖືວ່າສຸດຍອດເລີຍເດ້ນີ້ເນາະ ແມ່ນເລີຍເດ້ເນາະ ຍິງຍາວເລີຍເດ້ບັດນີ້ເນາະ. ອັນນີ້ຄັນອອກຕ່າງຈັງຫວັດແນວນີ້ໄປຮອດໃສນີ້ພີ່? ດຽວນີ້ມາລົງພາກໃຕ້ ລົງພາກໃຕ້ແມ່ນ ແມ່ນ ສົງຂອກສົງຂາໄປຈັ່ງຊັ້ນ. ແມ່ນ ກໍຕ້ອງຜ່ານເສັ້ນນີ້. ໂອ້ ຫຼາຍເລນເນາະ. ແມ່ນ ເບິ່ງພຸ້ນ ພີ່ນ້ອງເອີຍ ສຸດຍອດອີ່ຫຼີ. ເພັດບູລີ ປະຈວບ ຊຸມພອນ ລົງໄປທາງ ອໍ ໃຕ້ ຄືຍິງຍາວລົງພາກໃຕ້ຢ່າງດຽວເລີຍເນາະ ນີ້ເນາະ. ພີ່ນ້ອງເອີຍ ນີ້ສຸດຍອດອີ່ຫຼີພີ່ນ້ອງ ເພິ່ນຄືທາງໄປພາກໃຕ້ເນາະ ນີ້ເນາະ. ເອົາ ຄລິບນີ້ກໍຊິຈົບຄລິບພຽງສ່ຳນີ້ເດີພີ່ນ້ອງ. ຂໍກ່າວຄຳວ່າສະຫວັດດີ ສະບາຍດີຄັບຜົມ.